ກອງບັນຊາການປ້ອງກັນຄວາມສະຫງົບນະຄອນປາກເຊ ແຂວງຈຳປາສັກ ກະກຽມຄວາມພ້ອມຮອບດ້ານ ເພື່ອສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ສຳຄັນຂອງພັກ ແລະ ກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນປາກເຊ ໃຫ້ມີບັນຍາກາດຟົດຟື້ນ ແລະ ມີເນື້ອໃນຄວາມໝາຍຄວາມສຳຄັນເລິກເຊິ່ງ. ທ່ານ ພັນໂທ ໄກຍະກອນ ພິມພາ ພົງສະຫວັດ ເລຂາຄະນະພັກຮາກຖານ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນປາກເຊ ໄດ້ໃຫ້ສຳພາດຕໍ່ນັກຂ່າວໜັງສືພິມ ໃນວັນທີ 21 ເດືອນມີນາ ປີ 2025 ນີ້ວ່າ. ຂ້າພະເຈົ້າ ພັນໂທ ໄກຍະກອນ ພິມພາ ພົງສະຫວັດ ເລຂາຄະນະພັກຮາກຖານ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນ ຂໍອະນຸຍາດລາຍງານການກະກຽມຄວາມພ້ອມຮອບດ້ານ ເພື່ອສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ສາມຂັ້ນຂອງພັກ ເວົ້າລວມ ເວົ້າສະເພາະ ແລະ ແມ່ນກອງປະຊຸມຄັ້ງທີ 8 ຂອງອົງຄະນະພັກນະຄອນ ທີ່ຈະໄຂຂຶ້ນໃນມໍ່ໆນີ້ ໂດຍປະຕິບັດຕາມມະຕິຂອງຄະນະປະຈຳພັກນະຄອນປາກເຊ ສະບັບເລກທີ 176 ລົງວັນທີ 30 ສິງຫາ 2024 ວ່າດ້ວຍການແຕ່ງຕັ້ງອະນຸກຳມະການຮັບຜິດຊອບແຕ່ລະໜ້າວຽກ. ເມື່ອພວກຂ້າພະເຈົ້າໄດ້ຮັບການມອບໝາຍ ກໍໄດ້ມີການເຊື່ອມຊຶມ ແລະ ກະຈັດຕັ້ງຜັນຂະຫຍາຍມະຕິດັ່ງກ່າວຢູ່ໃນຄວາມຮັບຜິດຊອບຂອງຕົນ ໂດຍໄດ້ມອບໃຫ້ບັນດາອະນຸກຳມະການເປັນຜູ້ຈັດຕັ້ງເຄື່ອນໄຫວ ເຊັ່ນ ໜຶ່ງ ລະແມ່ນອະນຸກຳມະການກ່ຽວກັບຂະບວນການອອກແຮງງານ ຮັກສາຄວາມສະອາດສວຍງາມ ແລະ ປັບປຸງກົມກອງ. ວຽກນີ້ພວກເຮົາໄດ້ເຄື່ອນໄຫວເປັນຕົ້ນ ປັບປຸງປົວແປງບ່ອນເຮັດວຽກທີ່ມີການຊຳລຸດ, ທາສີອາຄານ, ບ່ອນປະຈຳການຄອຍເຫດ, ກໍ່ສ້າງເຮືອນໄວ້ລົດຫຼັງໃໝ່ ມີຄວາມຍາວ 20 ຄູນ 6 ແມັດ ແລະ ອອກແຮງງານລວມທຸກໆວັນສຸກຂອງອາທິດເນາະ ຢູ່ບັນດາກົມກອງຂອງພວກຂ້າພະເຈົ້າ ກໍຄືຂະບວນການຂອງແຂວງນະຄອນເປັນຜູ້ຈັດຂຶ້ນ. ສອງ ແລ້ວກະຂະບວນການກິລາ ຖືວ່າພວກຂ້າພະເຈົ້າກໍໄດ້ມີການຈັດການແຂ່ງຂັນກິລາເປຕັງ ຊິງຂັນເຈົ້າຄອງນະຄອນ ຂຶ້ນໃນວັນທີ 20 ເດືອນ 2 2025 ເນາະ. ຈາກນັ້ນພວກຂ້າພະເຈົ້າກໍຍັງໄດ້ເຂົ້າຮ່ວມຂະບວນການກິລາບານເຕະ ບານສົ່ງ ທີ່ທາງຄະນະກຳມະການຂະບວນການຂັ້ນແຂວງ ຂັ້ນນະຄອນຈັດຂຶ້ນເນາະ. ແລະ ຂະບວນການທີສາມນີ້ ແມ່ນຂະບວນການຍູ້ແຮງສຸມໃສ່ແກ້ໄຂບັນຫາປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ. ພວກຂ້າພະເຈົ້າໄດ້ຊຸກຍູ້ວຽກງານປ້ອງກັນເວນຍາມຢູ່ບັນດາກຸ່ມບ້ານ, ບ້ານ, ສຳນັກງານອົງການຂອງລັດ ໃຫ້ເປັນຂະບວນການຟົດຟື້ນ ແລະ ມີຄວາມຮັບປະກັນໂດຍພື້ນຖານ. ສ່ວນກຳລັງວິຊາສະເພາະໄດ້ສຸມໃສ່ຫ້າໂຄງການຂອງກຳລັງປ້ອງກັນຄວາມສະຫງົບ ກໍຄືສີ່ຫຼຸດຂອງເຈົ້ານະຄອນ ເປັນຕົ້ນ ໂຄງການທີໜຶ່ງ ລະແມ່ນໂຄງການຕ້ານອາຊະຍາກຳທາງອາຍາ ແລະ ໂຄງການທີສອງ ລະແມ່ນໂຄງການຕ້ານ ແລະ ສະກັດກັ້ນແກ້ໄຂບັນຫາຢາເສບຕິດ ຕິດພັນກັບວາລະແຫ່ງຊາດ ແລະ ໂຄງການທີສາມ ລະແມ່ນໂຄງການຕ້ານອຸບັດຕິເຫດ ຫຼືວ່າຫຼຸດຜ່ອນອຸບັດຕິເຫດ ແລະ ກະສະກັດ ແລະ ຈັດສັນຄວາມເປັນລະບຽບຮຽບຮ້ອຍໃນສັງຄົມ ແລະ ໂຄງການທີສີ່ ລະແມ່ນໂຄງການຕ້ານອັກຄີໄພ ແລະ ໂຄງການທີຫ້າ ລະແມ່ນໂຄງການຕ້ານການຄ້າມະນຸດ. ໃນນີ້ ຂ້າພະເຈົ້າຂໍອະນຸຍາດລາຍງານບາງໂຄງການທີ່ໄດ້ປະຕິບັດຜ່ານມາ ເປັນຕົ້ນ ລະແມ່ນໂຄງການຕ້ານອາຊະຍາກຳນີ້ ຖືວ່າບັນຫາອາຊະຍາກຳເກີດຂຶ້ນທັງໝົດນີ້ແມ່ນ 933 ລາຍ, ແກ້ໄຂໄດ້ທັງເບິດ 896 ລາຍ, ກັກຕ້ອງຫາໄດ້ 939 ຄົນ, ຍິງ 66 ຄົນ, ເກັບກູ້ເຄື່ອງຂອງກາງໄດ້ທັງເບິດ ລົດໃຫຍ່ນີ້ເກົ້າຄັນ, ລົດຈັກ 167 ຄັນ, ຄຳໃບ 14 ບາດ 2 ສະຫຼຶງ ແລ້ວກະໂທລະສັບ 150 ໜ່ວຍ, ຈາກນັ້ນກໍຍັງມີຊັບສິນຈຳນວນອື່ນໆອີກຈຳນວນໜຶ່ງ. ສ່ວນວ່າໂຄງການຕ້ານ ແລະ ສະກັດກັ້ນແກ້ໄຂບັນຫາຢາເສບຕິດ ຫຼື ຕິດພັນກັບວາລະແຫ່ງຊາດນັ້ນ, ຖືວ່າພວກເຮົາສາມາດມ້າງລາຍຄະດີຢາເສບຕິດໄດ້ທັງເບິດ 386 ລາຍ, ກັກຕ້ອງຫາໄດ້ 1,338 ຄົນ, ຍິງ 118 ຄົນ, ຍຶດຂອງກາງຢາບ້າໄດ້ທັງເບິດ 197,916 ເມັດ, ຢາໄອສ໌ 18 ຖົງນ້ອຍ, ຢາອີ 7 ເມັດ, ໃບກະທ່ອມ 3,235 ກິໂລກຣາມ, ສານຕັ້ງຕົ້ນ 544 ແກ້ວ, ຄໍລາເຈນ 18 ຊອງ, ຢາສູບໄຟຟ້າ 18 ອັນ, ຫົວເຊື້ອນ້ຳຕານ 67 ແກ້ວ, ລົດໃຫຍ່ສອງຄັນ, ລົດຈັກ 371 ຄັນ, ໂທລະສັບ 458 ໜ່ວຍ, ປືນດັດແປງ 16 ກະບອກ, ປືນສັ້ນໜຶ່ງກະບອກ ແລະ ອຸປະກອນເສບຢາອີກ 113 ຊຸດ. ຈາກນັ້ນພວກເຮົາໄດ້ສຶກສາອົບຮົມເປົ້າໝາຍເສບທັງເບິດນີ້ 922 ຄົນ, ຍິງ 29 ຄົນ. ໃນນີ້ໄດ້ສົ່ງເຂົ້າສູນດັດສ້າງ 136 ຄົນ, ຍິງ 7 ຄົນ. ຖືວ່າພວກສົ່ງເຂົ້າສູນດັດສ້າງນີ້ ແມ່ນເປົ້າໝາຍທີ່ເສບເປັນອາຈິນເນາະ, ຖືວ່າມີຄວາມຮຸນແຮງພໍສົມຄວນຫັ້ນແຫຼະ. ພວກນີ້ຈະເຄື່ອນໄຫວກໍ່ອາຊະຍາກຳ ລັກເລັກຂະໂມຍນ້ອຍເນາະ, ແມ່ນເກີດຈາກພວກນີ້ເປັນສ່ວນໃຫຍ່. ບາດນີ້ໂຄງການທີສາມ ໂຄງການຫຼຸດຜ່ອນອຸບັດຕິເຫດ ແລ້ວກະວຽກງານຈັດສັນຄວາມເປັນລະບຽບຮຽບຮ້ອຍໃນສັງຄົມ. ພວກເຮົາໄດ້ເຄື່ອນໄຫວໂຄສະນາຂັບຂີ່ປອດໄພຢູ່ບັນດາສະຖາບັນການສຶກສາ, ບ້ານ ແລະ ພື້ນທີ່ສັບສົນໄດ້ທັງເບິດ 407 ຄັ້ງ, ມີຜູ້ເຂົ້າຮ່ວມທັງເບິດນີ້ 9,267 ຄົນ, ຍິງ 4,319 ຄົນ. ໄດ້ຕັ້ງຈຸດກວດກາການປະຕິບັດກົດໝາຍການສັນຈອນທາງຫຼວງນີ້ ຖືວ່າ 308 ຄັ້ງ, ພົບຜູ້ລະເມີດ 665 ຄົນ, ຍິງ 471 ຄົນ. ແກ້ໄຂອຸບັດຕິເຫດເກີດຂຶ້ນໄດ້ທັງເບິດ 845 ລາຍ. ຜົນເສຍຫາຍ ຄົນເສຍຊີວິດ 64 ຄົນ, ຍິງ 17 ຄົນ, ບາດເຈັບສາຫັດ ຖືວ່າ 126 ຄົນ, ຍິງ 14 ຄົນ, ບາດເຈັບສົມຄວນ 384 ຄົນ, ຍິງ 38 ຄົນ. ສະເລ່ຍມູນຄ່າເສຍຫາຍທີ່ເກີດຂຶ້ນກັບພາຫະນະທຸກປະເພດ ຖືວ່າຕົກເປັນມູນຄ່າສູງພໍສົມຄວນ 12 ຕື້ 364 ລ້ານ 853 ພັນກີບ. ສາເຫດຂອງການເກີດອຸບັດຕິເຫດນີ້ ສ່ວນໃຫຍ່ບັນຫາທີໜຶ່ງນີ້ ລະແມ່ນຂາດສະຕິເນາະ, ຜູ້ຂັບຂີ່ນີ້ຂາດສະຕິ, ລ້ຽວບໍ່ຮັບປະກັນ, ບໍ່ປ່ອຍສິດ, ດື່ມສິ່ງມຶນເມົາ, ບໍ່ກວດກາສະພາບເຕັກນິກລົດ ແລະ ບັນຫາອື່ນໆອີກຈຳນວນໜຶ່ງ. ຕໍ່ວຽກງານຈັດສັນຄວາມເປັນລະບຽບຮຽບຮ້ອຍໃນສັງຄົມ, ຜ່ານມາພວກເຮົາໄດ້ເອົາໃຈໃສ່ຕິດຕາມກວດກາແກ້ໄຂຕໍ່ເປົ້າໝາຍຈອດລົດຊະຊາຍບໍ່ຖືກຕ້ອງກັບລະບຽບການສັນຈອນ, ການວາງສິ່ງກີດຂວາງໃສ່ເສັ້ນທາງການສັນຈອນຢູ່ພາຍໃນເທດສະບານນະຄອນ ເປັນຕົ້ນ ຢູ່ໃນເບື້ອງນອກບໍລິເວນຕະຫຼາດດາວເຮືອງ, ທາງຂຶ້ນຂົວຂ້າມແມ່ນ້ຳຂອງ, ໜ້າໂຮງໝໍແຂວງ, ໜ້າສະໜາມແດງ ແລະກະສະໜາມກິລາເນາະ. ຈາກນັ້ນພວກເຮົາຍັງໄດ້ສົມທົບກັບອະນຸກຳມະການ 295 ຂອງນະຄອນ ເພື່ອຈັດສັນຄວາມເປັນລະບຽບຮຽບຮ້ອຍ. ຂ້າພະເຈົ້າຮຽກຮ້ອງມາຍັງພໍ່ແມ່ປະຊາຊົນ, ອຳນາດການປົກຄອງບ້ານ, ນັກຮຽນ, ນັກສຶກສາ, ພະນັກງານ, ລັດຖະກອນ, ຈົ່ງພ້ອມກັນເຊີດຊູຄວາມຮັບຜິດຊອບ, ສ້າງສະຕິເຄົາລົບລະບຽບກົດໝາຍ ແລະ ປະຕິບັດໜ້າທີ່ຕາມພາລະບົດບາດພັນທະຂອງຕົນ ເຂົ້າໃສ່ວຽກງານປ້ອງກັນຄວາມສະຫງົບຢ່າງເຕັມສ່ວນ ເພື່ອເຮັດໃຫ້ສັງຄົມມີຄວາມສະຫງົບ, ມີຄວາມສະເໝີພາບຕໍ່ໜ້າກົດໝາຍ, ດຳລົງຊີວິດທີ່ສອດຄ່ອງກັບແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດທີ່ວາງອອກໃນແຕ່ລະໄລຍະ ໃຫ້ມີຜົນສັກສິດຕໍ່ການຄຸ້ມຄອງລັດ, ຄຸ້ມຄອງສັງຄົມ. ເພື່ອຕິດຕາມຂ່າວຕໍ່ໄປ. ທີ່ນີ້ ຈຳປາໃໝ່ນິວສ໌.